ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະໝ່ຳອີກແລ້ວ. ຕື່ນເຊົ້າມາກໍຕຽມຂອງກັບແມ່ນ້ອງໂຕໂນ່ເນາະ. ນີ້ ສະບາຍດີແມ່ນ້ອງໂຕໂນ່. ໂດຍ ສະບາຍດີ. ຕັດໂຫລະພາຄືເກົ່າເນາະ ເຮັດເປັນທີລະຢ່າງທີລະຢ່າງ. ສ່ວນບ່າວຈະໝ່ຳກໍເຕີມນ້ຳໃສ່ກະທະ ແລ້ວກໍເຕີມນ້ຳມັນໃສ່ກະທະໄວ້ເນາະ ແລ້ວກໍເປີດໄຟອ່ອນໄວ້ ເພື່ອໃຫ້ນ້ຳມັນມັນເດືອດ ມັນຮ້ອນ ເພື່ອເວລາປາມາມັນຈຶ່ງບໍ່ໄດ້ຊ້າ. ເຮົາກໍເລີຍທອດ ຕົ້ມໄກ່ໃບມະຂາມ ຕົ້ມຍຳໝູ ຕົ້ມຍຳຂາໝູ ຫຼາຍເມນູເນາະ ເຮັດແຕ່ລະມື້ ມີແກງຂົ້ວຫອຍ ພະແນງ ຜັດຊ່າກົບ ຜັດຊ່າປາສະຫວາຍ ແລ້ວກະປາດຸກ ປາດຸກກອບ ອັນໃດ ອັນປາສະຫວາຍອະ ໝົດໄປ ຍັງຖົງດຽວ ຖົງໜ້ອຍໜຶ່ງ. ເຫຼືອກັບເຂົ້າບໍ່ຫຼາຍເນາະຄືນນີ້ ເຫຼືອຢ່າງລະໜ້ອຍ ໄດ້ຂາຍຢູ່ ຂາຍເກືອບໝົດວານ ຂາຍດີ ຂາຍດີປົກກະຕິຄູ່ມື້ ຂາຍໝົດຄູ່ມື້ ເກືອບໝົດທຸກມື້ເນາະ ເຫຼືອຢູ່ ເຫຼືອກໍບໍ່ຫຼາຍ ເກັບໄດ້ ປະເພດນັ້ນ. ຕັດໂຫລະພາ ອັນນີ້ເຈົ້າບໍ່ໄດ້ຕົ້ມໃບຂີ້ເຫຼັກໄວ້ບໍ່? ບໍ່ມີ ບໍ່ມີມື້ນີ້. ຂາຍເກືອບເບິດບໍ່ມື້ວານ? ຍັງເນາະ ຍັງ ຂີ້ເຫຼັກວານຍັງ ຍັງບໍ່ຫຼາຍ. ນີ້ແຫຼະ ເຮັດວຽກແຕ່ລະມື້ຢູ່ບ່ອນເກົ່າ ປະຈຳທີ່ເດີມ ຕື່ນມາ ຕື່ນນີ້ກໍບ່າວຈະໝ່ຳຫາກໍຕື່ນເດ້. ນີ້ຄັບ ເຫັນໄໝ ອັນນີ້ນ້ອງສາວຂ້າງບ້ານ ນີ້ຄັບ ໄປສັ່ງ ປ້າສັ່ງປະຈຳນັ້ນແຫຼະ. ອໍ ລູກຄ້າກໍມາສັ່ງໄວ້ເຈົ້າ ສັ່ງພະໂລ້ ພະໂລ້ສອງຖົງ ສັ່ງພະໂລ້ສອງຖົງ ສັ່ງແຕ່ເຊົ້າ ລູກຄ້າປະຈຳຂ້າງບ້ານຄັບ. ເພາະບ່າວຈະໝ່ຳຢູ່ລິມຄອງ ຄອງຫຼວງ ໃກ້ໆກັບຄອງຫຼວງ. ເຜື່ອ FC ຢາກມາຫາ ມີຂອງມາຝາກແມ່ນ້ອງໂຕໂນ່ ແມ່ນ້ອງໂຕໂນ່ຊອບກິນທຸລຽນ ຢອກໆ ຂອງແມ່ FC ຢູ່ໃກ້ໆເດີ ດຽວບ່າວຈະໝ່ຳມັນຈະບອກທີ່ຢູ່ໃຫ້ ຖ້າພໍ່ແມ່ FC ຢາກມາຫາ ບໍ່ມີຫຍັງມາກໍໄດ້ ມາຫຼິ້ນນຳກໍໄດ້ເນາະ. ບ່າວຈະໝ່ຳກໍຢູ່ອັນນີ້ ໜ້າວັດແສງ ວັດກ້າ ຕະຫຼາດວັດກ້າ ໜ້າວັດກ້າ ຕະຫຼາດ ຕະຫຼາດ ມົງກຸດ 18 ມົງກຸດ 18 ຕະຫຼາດເປີດໃໝ່ ຕະຫຼາດມົງກຸດ 18 ຖ້າ FC ມາກະໄປຫາໄດ້ເນາະ ບ່າວຈະໝ່ຳຢູ່ນີ້ກັບແມ່ນ້ອງໂຕໂນ່. ບ່າວຈະໝ່ຳກະຜອມລົງເນາະ ຄັນຊິເຫັນກະຊິຈ່ອຍລົງ. ຈ່ອຍລົງກວ່າຢູ່ບ້ານ ນອນເດິກ. ຕອນນີ້ກະ 8 ໂມງເຄິ່ງແລ້ວ ຂອງຍັງບໍ່ທັນມາ. ຄືແຕ່ລະມື້ ບ່າວຕື່ນຂຶ້ນມາກໍເຕີມນ້ຳ ເຕີມນ້ຳຊຸບໄວ້ ແລ້ວກໍເຕີມນ້ຳມັນໄວ້ ແລ້ວກໍມາເດັດຜັກຊ່ອຍແມ່ນ້ອງໂຕໂນ່ເນາະ. ເບີກເງິນຊື້ຂາຕັ້ງກ້ອງໃນວັນທີ 29 ເຂົ້າພັນສາພໍດີ. ໂທຫາໂຕໂນ່ມື້ກີ້ນີ້ ຂໍພັນຂີ່ລົດຖີບເປັນແລ້ວເດີ ເພິ່ນວ່າ ໂທຂໍກຳລັງໃຈ. ແມ່ນ້ອງໂຕໂນ່ເພິ່ນວ່າກິນກາເຟທຸກມື້ບໍ່? ກິນກາເຟຊອງ. ບາດນີ້ມັນກິນຫຼາຍກໍບໍ່ໄດ້ ຫົວໃຈສັ່ນ. ດົນໆກິນເທື່ອແບບເມື່ອຍອີ່ຫຼີ. ເດັດໂຫລະພາໄວ້ ໄວ້ໃສ່ຜັດ. ອັນນີ້ກໍຄືໃບນາງເລີດບ້ານເຮົາເນາະ ໃບຊະປູ. ໃບຊະປູມາໃສ່ຫຍັງ? ອ່ອມ. ໃສ່ຫອຍ ຫອຍຂົມ. ໃສ່ແກງຂົ້ວ ແກງຂົ້ວຫອຍ. ເຮົາບໍ່ໄດ້ເຮັດອ່ອມຈັກເທື່ອເນາະ. ບໍ່. ເຮັດໜ້ອຍໜຶ່ງ ອ່ອມຫອຍ. ກໍຊິເຮັດຢູ່ ທາງລູກຄ້າກໍບໍ່ໄດ້ຖາມເນາະ. ສ່ວນຫຼາຍມັນໃສ່ກະທິ ແກງຂົ້ວຫອຍ ອະລ່ອຍນະ. ໝົດທຸກວັນ. ໝົດທຸກວັນ ແບບວ່າສູດແບບຕາຍຕົວເລີຍນະ ແບບປະລິມານໃສ່ເໝືອນເດີມ. ກັບບ້ານໄປ ຖ້າມີທຶນກໍຢາກຢູ່ທີ່ບ້ານ ຄວາມຝັນ ຝັນທຸກວັນນະ ຝັນວ່າໄດ້ລົດ ຕື່ນມາເອົາ ທຳງານຕໍ່ ໄດ້ລົດຈັກຄັນໜຶ່ງ ໄປຕະຫຼາດ ຕື່ນເຊົ້າມາໄປຕະຫຼາດ ໄປຊື້ຂອງ ຕຽມຂອງມາຂາຍ ຢູ່ບ້ານກັບລູກ ລ້ຽງເປັດລ້ຽງໄກ່ ຄວາມຝັນ ຖ່າຍຄລິບຢູ່ບ້ານ ໂອເຄ ມີຄວາມສຸກ. ອັນນີ້ກໍອົດທົນອີກສັກ 2 ປີ ໃຫ້ໄດ້ສົມດັ່ງໃຈຫວັງ. 2 ປີ ຄັນຍັງມີເຫື່ອມີແຮງກໍເຮັດຕໍ່ເນາະ. ອັນນີ້ຍັງບໍ່ທັນຮອດເດືອນໜຶ່ງຄັບ. ໃກ້ຊິຮອດເດືອນແລ້ວບໍ່ ແມ່ນ້ອງໂຕໂນ່? ໃກ້ຊິຮອດແລ້ວ. ໃກ້ຊິຮອດເດືອນ ວັນທີ 29 ວັນທີ 29. ເລີ່ມເຮັດກັບເຂົ້າວັນທີ 30. ວັນທີ 30 ເຮັດລາຍວັນເນາະ. ຢາກເບີກຍາມໃດກໍໄດ້ ແຕ່ວ່າບ່າວຈະໝ່ຳຍັງບໍ່ທັນເບີກເທື່ອ ເພາະຢາກໄດ້ເງິນເປັນກ້ອນ ເພາະວ່າກິນຢູ່ນຳເພິ່ນໝົດເດ້. ວ່າຊິກັບບ້ານນະ 2 ເດືອນ ຈຶ່ງເອົາແບບເປັນກ້ອນໃຫຍ່ ແລ້ວກໍຝາກໄວ້ເນາະ. ຝາກໄວ້ ຝາກໄວ້ ຝາກປະຢັດໄວ້ ກັບບ້ານໄປຝາກປະຢັດໄວ້ ປີໜຶ່ງໜ້າຈະໄດ້ລົດຂີ່ປີໜຶ່ງ ປີ 2 ປີພຸ້ນແຫຼະ. ເຍີະນະ 400,000 500,000 ນະ 400,000 ກວ່ານະ ລົດຄັນໜຶ່ງ ແພງມາກ ມືສອງນະ 400,000 ກວ່າ 500,000 ຖ້າດີໜ້ອຍກໍ 500,000. ຝາກເປັນກຳລັງໃຈໃຫ້ບ່າວຈະໝ່ຳດ້ວຍນະຄັບ. ມາຮອດນີ້ ບ່າວຈຳມ່ຳຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ, ໄປໃສມາໃສຕະຫຼອດປອດໄພເດີ. ຝາກເປັນກຳລັງໃຈໃຫ້ແມ່ນ້ອງໂຕໂນ່ດ້ວຍນະຄັບ. ເປັນກຳລັງໃຈໃຫ້ບ່າວຈຳມ່ຳດ້ວຍຄັບ. ກົດຕິດຕາມ, ກົດໄລ, ກົດແຊດ້ວຍຄັບ. ຢ່າລືມກົດກະດິ່ງດ້ວຍນະຄັບ. ຄລິບນີ້ກໍສະຫວັດດີຄັບ ແມ່ນ້ອງໂຕໂນ່.